ລາຍເຊັນກໍຊິຕົກຢູ່ປະມານ 26 ດອນປາຍໜ້ອຍໜຶ່ງຕໍ່ປີ. ເຮົາຈຶ່ງຕ້ອງໄດ້ຄົນໜຶ່ງສາມຄັນ ກາຍກໍບໍ່ໄດ້ເນາະ ຕ້ອງຢູ່ໃນກຳນົດນັ້ນເນາະ. ປີໜຶ່ງເຮົາຈະຕ້ອງໄດ້ຊື້ລາຍເຊັນ ຊື້ໃບອະນຸຍາດເນາະ ອະນຸຍາດຕຶກເບັດ ຕ້ອງມີເອກະສານຄົບ ມີໄອດີ ຈຶ່ງໄປຊື້ຂ້າງໃນຂ້ອຍໄດ້. ຖ້າບໍ່ມີໜັງສື ເຮົາບໍ່ມີເອກະສານຄົບ ເຮົາກໍຊື້ບໍ່ໄດ້ພີ່ນ້ອງ. ປະເທດເຂົາເຈົ້າມັນເປັນລະບຽບກົດໝາຍເຄັ່ງຄັດ. ຂັ້ນຕອນການຕຶກເບັດ ການໂຍນເບັດລົງໄປກໍຖືວ່າແລ້ວລະພີ່ນ້ອງ. ໂຍນໄປແລ້ວສາມຄັນ ບັດນີ້ກໍມີແຕ່ນັ່ງເຝົ້າຖ້າໃຫ້ປາມາກິນ. ບັດປາມາກິນຊິຖ່າຍພີ່ນ້ອງເບິ່ງອີກບາດໜຶ່ງ. ບາງມື້ກໍເບິດມື້ກໍບໍ່ໄດ້ໂຕໜຶ່ງເດ້ພີ່ນ້ອງ. ປານີ້ເປັນປາໃຫຍ່ ປາສະເຕລເຮດລຸ້ນ 10 ປາຍໂລ. ຖ້າໄດ້ເທື່ອໜຶ່ງກໍ 6-7 ໂລ 10 ໂລຂຶ້ນເມືອລະພີ່ນ້ອງ. ໂຕໃຫຍ່ ມັນກະຕາມຜູ້ໃດໂຊກກະໄດ້ໄວ ບາງຄົນກະດຶກລົງໄປຜູ້ດຽວກະໄດ້ ບາງຄົນກະເບິດມື້ບໍ່ໄດ້ຈັກໂຕ ບາງຄົນກະ 4-5 ຊົ່ວໂມງໄດ້ໂຕໜຶ່ງ ບາງຄົນກະຊົ່ວໂມງໜຶ່ງໄດ້ໂຕໜຶ່ງ. ມັນສຸດແລ້ວແຕ່ດວງ. ການຕຶກເບັດຄືການສ່ຽງດວງພີ່ນ້ອງ. ແຕ່ມັນກໍມ່ວນແນວໜຶ່ງ ແບບວ່າມັນໄດ້ພັກຜ່ອນ ມັນໄດ້ອາກາດດີໆ ຕາມແຄມທະເລນະພີ່ນ້ອງ ບັນຍາກາດດີໆ. ເອົາ ຊິໃຫ້ພີ່ນ້ອງເບິ່ງເທົ່ານັ້ນເນາະ. ຄົນກໍບັກຫຼາຍພີ່ນ້ອງ ຄົນຕຶກເບັດບັກຫຼາຍມື້ນີ້ ມັນເປັນວັນສຸກແດ່. ຄັນແມ່ນປາກິນກໍຊິຖ່າຍພີ່ນ້ອງເບິ່ງອີກບາດໜຶ່ງເດີ. ປະມານ 10 ປາຍຄົນລຽນຢູ່ພຸ້ນ. ເຂົາເຈົ້າມາກ່ອນ ເຂົາເຈົ້າມາຕັ້ງແຕ່ 5-6 ໂມງເຊົ້າ. ອັນນີ້ຂ້ອຍກໍມາຮອດນີ້ກໍ 8 ໂມງເຄິ່ງແລ້ວພີ່ນ້ອງ 8 ໂມງເຄິ່ງແລ້ວມາຮອດນີ້. ແຕ່ຜູ້ເຂົາເຈົ້າມາໄວ ເຂົາເຈົ້າກໍມາຕັ້ງແຕ່ 6 ໂມງ 5 ໂມງ 6 ໂມງເຊົ້າ ເຂົາເຈົ້າກໍໄດ້ຕຶກຢູ່ນອກໆ. ສ່ວນຫຼາຍປາກິນມັນກໍກິນຢູ່ນອກພຸ້ນແຫຼະຫຼາຍ. ເຂົາເຈົ້າມາກ່ອນ ເຂົາເຈົ້າກໍໄດ້ບ່ອນດີ. ເຮົາມາລຸນ ເຮົາກໍໄດ້ຕໍ່ເຂົາເຈົ້າມາ. ກໍເວົ້າບໍ່ໄດ້ ບາງເທື່ອເຮົາມາລຸນ ມັນກໍເຂົ້າມາໃນ ມັນກໍມາກິນຂອງເຮົາກ່ອນກໍມີ. ກໍບໍ່ແນ່ນອນໃຜກໍໄດ້. ອາກາດຮອບໆທະເລມື້ນີ້ກໍຖືວ່າບໍ່ລົມແຮງ. ມາກິນຕອນໃດ ລຸ້ນນຳກັນນະພີ່ນ້ອງເດີ.